ວຽກເນາະ ຫຼືວ່າ ມີເປັນຜູ້ທີ່ໃຫ້ເຮົາທຸກສິ່ງທຸກຢ່າງແກ່ລູກຢູ່ໃນໂລກນີ້. ບໍ່ໄດ້ຍິນສຽງເນາະ. ສົງໄສ ບ້ານດອນກອງ. ສະບາຍດີພໍ່ອອກແມ່ອອກ. ມື້ນີ້ຈຸບັນຊິເດີນທາງໄປສົ່ງສະການຍ່າທ່ານ. ໃຊ່ຍ່າພໍ່ບໍ່ຈັກ ຍ່າທ່ານຫຼືຍ່າພໍ່? ພໍ່ອອກ ຍ່າພໍ່ ຍ່າພໍ່ຢູ່ທີ່ບ້ານກົກແດງ ເມືອງອາດສະພອນ ແຂວງສະຫວັນນະເຂດ. ຍ່າພໍ່ພອນ. ອໍ ຍ່າງໄປໄດ້ພໍ່ອອກແມ່ອອກ. ສຽງລົດເທ່ ເທ່ ເທ່ ເທ່ອີ່ຫຼີ ເທ່ອີ່ຫຼີຂະໜາດ. ໃສ່ເກີບນະ. ໂຈເຕັມລົດ. ອໍ ໂຈຫຼາຍນະ ບອກໄມ່ອອກວັນນີ້ນະ. ໂຈໜ້າຈະຫຼາຍນະ ໄປຫຼາຍໆຄັນເລີຍ ຜ່ານວັດໄປ. ເຫັນມື້ກີ້ນີ້ກໍສາມສີ່ອົງພຸ້ນນະ ຢູ່ໃນລົດນະ. ແຕ່ຈຸບັນຍ່າງ ເຝົ້າຟານໄຂມັນ. ຢູ່ພຸ້ນເນາະ ຫຼັງກຸຕິເຈົ້ານະ. ຫຼັງກຸຕິ. ເອີ ນັ້ນເດ້. ໂດຍ. ຂອງຫາງຂອງຍາວ ສະໄນໃຫຍ່ບັງດັງເນາະ ເອົາມາຟັງນຳກັນແນວໃດມັນມ່ວນຄຶກຄື້ນ ເຮັດຕາມຮີດ ຮີດກາບພ້ອມ ເພິ່ນວ່າຮີດປູ່ຍ່າ ຮີດແມ່ຍ່າບໍ່ເສຍ ອັນນີ້ບໍ່ແມ່ນຮີດຜົວຂອງເມຍ ເປັນຮີດວັດຂອງວາ ຮີດຂອງພຸດທະສາສະໜາ ພໍ່ແມ່ຄູບາອາຈານ ທີ່ນຳຄະນະກຳມະການຄູບາອາຈານສະທ້ອນຍ້ອນກັນເຂົ້າມາ ຍົກຂາຊ້າຍແຍກຂາຂວາ ນຳເຂົ້າມາທາງນີ້ ຈົກເບິ່ງໃນໄຖ່ ໄງ່ເບິ່ງໃນຖົງ ປົງສັດທາໄວ້ໃນຫ້ອງສາສະໜານຳກັນວ່າຊັ້ນເນາະ. ເອົາ ສະທ້ອນຍ້ອນກັນເຂົ້າມາ ໂຍມພໍ່ໂຍມແມ່ ຜູ້ເຖົ້າຜູ້ແກ່ ຜູ້ແສບຜູ້ສາວ ຜູ້ບ່າວຜູ້ແພ້ວ ນ້ອງນ້ອຍນັກຮຽນ ເຍົາວະຊົນ ຄົນລຸ້ນຫຼັງ ພະນັກງານ ທະຫານ ຕຳຫຼວດ ເບິດທຸກທ່ານທຸກຄົນເນາະ. ຜູ້ຂົນສິນຄ້າ ຜູ້ຮັກສາຄວາມສະຫງົບສຸກ ຜູ້ປະດົມໃຫ້ສັດທາອອກຕົນຍາດໂຍມ ໄດ້ມາມອບມາທານກັບແມ່ຄູບາອາຈານ ຄະນະກຳມະການຄືເກົ່ານີ້ລະ. ເພິ່ນລະດັ່ງຕາມເພິ່ນຕຳລາພໍ່ພະຍາເພິ່ນສາມີ ຖ້າເຈົ້າຂອງວັດກໍເພິ່ນອອກຕົນຍາດໂຍມພີ່ນ້ອງເນາະ ເພິ່ນເຖົ້າເພິ່ນແກ່ ເພິ່ນລູກເພິ່ນຫຼານເພິ່ນ ເບິດສູ່ຜູ້ສູ່ຄົນ ນ້ຳເພິ່ນເຮືອ ອັນວ່າຄົນເຮົານີ້ຕ້ອງເພິ່ງອາໄສກັນ ເຈົ້າເພິ່ງຂ້ອຍ ຂ້ອຍເພິ່ງເຈົ້າ ມັນເລື່ອງສືບມາແຕ່ນ້ຳປາອາໄສນ້ຳ ນ້ຳກໍເພິ່ງວັງ ປາປາອາໄສວັງ ລົດຈຶ່ງລ່ອງລອຍດ້ວຍນ້ຳ ຄືດັ່ງນ້ຳອາໄສຫ້ວຍ ງົວກໍອາໄສແອ່ງ ຜີແຕ່ແຫ້ງອາໄສໄກ່ຕົນ ທີ່ຕົ້ນຕົ້ນຈາກຄອນ ຄືດັ່ງຄອນອາໄສໄມ້ ຕົ້ນໄຊອາໄສຜົນ ຄົນກໍອາໄສຜົນ ດັ່ງດຽວໂດຍໂດຍດ້າມເດີ ກໍຄືດັ່ງນ້ຳອາໄສໝໍ້ ໝໍ້ໝໍ້ອາໄສສອງ ຄອກອາໄສໄມ້ ຄອກທີ່ໄດ້ທີ່ຄອຍດັ່ງເນາະ ພີ່ນ້ອງເນາະ. ອາໄສກັນຢູ່ເນາະ ອາໄສລົດເຮົາ ເຮົາຖ້າຈັກໜ້ອຍເດີ ທ່ານຄູບາອາຈານເຮົາເດີ ຖ້າລົດແກ່ລົດສຸກກ່ອນເນາະ. ເດີ ອັນນີ້ກະຂໍສະແດງຄວາມຂອບໃຈນຳ ຊຶ່ງກະໃຈພີ່ນ້ອງ ກະກຽມໃສ່ກັນເດີ ເອົາດອກໄມ້ດອກໄມ້ເດີພີ່ນ້ອງເດີ ສະໝັກສະໝານສາມັກຄີ ສາມັກຄີກັນໄວ້ ຄືເຂົ້າໜຽວໜຶ້ງໃໝ່ ຢ່າໄດ້ເທແຕກຕ່າງ ຄືນ້ຳຜຶ້ງເຂົ້າໜຽວເດີພີ່ນ້ອງເດີ ຊ່ອຍກັນເນາະ. ວາສະໜາກະເສຍໄດ້ຄືກັນເນາະ. ເອົາ ຕຽມໂຕ ແຕ່ງຕົວ ແຕ່ງຕົວລໍຖ້າຂະບວນ ທັງສິລະປະວັດທະນະທຳ ມັນກໍໄດ້ຢູ່ແລ້ວ ແຕ່ວ່າຢາກໃຫ້ລູກໆຫຼານໆເຮົາໃຊ້ບຸນໄດ້ກຸສົນ ພີ່ນ້ອງຜູ້ໃດເຂົ້າໃສ່ຫ້ອຍນ້ຳປາກັບລູກຜູ້ເວົ້າແລ້ວພີ່ນ້ອງເນາະ ໄດ້ບຸນໄດ້ກຸສົນ ທັງນີ້ເປັນຄົນໂລກຢູ່ເປັນບໍ່ພີ່ນ້ອງເນາະ ຊ່ອຍກັນເນາະ ຜູ້ລະໄມ້ລະເລີຍ ສະໝັກສະໝານສາມັກຄີບ້ານເຮົາ ບ້ານເຮົາ 10 ບ້ານ 20 ບ້ານ 5 ບ້ານ ຫຼືບ້ານໂກກແດງ ພີ່ນ້ອງບໍ່ເຄີຍມາຈັກເທື່ອ ກໍມາຄັ້ງແລກເດີ. ຍ່າງ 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 ນິມົນໄປແລ້ວເດ້ ຍ່າງ ຍ່າງໄດ້ເດ້ ໃຫ້ບ້ານຍ່າງຍາວໆໄດ້ເດ້. ຊ່ອຍກັນເດີ ຜູ້ລະໄມ້ລະມືເດີ ລູກໆຫຼານໆເນາະ ທີ່ມາຮ່ວມໃນງານຊາປະນະກິດສົບມື້ນີ້ ຊ່ອຍກັນເດີ ຈາກແກ້ງກອກບໍ່ເນາະ. ນ້ຳດື່ມ ຊ່ອຍກັນຍໍມານີ້ເດີເນາະ ມາຮັບແຂກນີ້ເດີ ເນາະ ໄປນີ້ເດີ ສຳລັບຫົວໜ້າກຸ່ມ ແລະກະນາຍບ້ານ ປກສ ປກຊ ແລະ ນັ່ງທາງໜ້ານີ້ເດີ ເພິ່ນມີວຽກເນາະ ຫຼືວ່າພວກ ມະນາ ທຳມາ ສານິທັດສະນະສຳປະຕິຄາ ທຳມາ ອານິທັດສະນະສຳປະຕິຄາ ທຳມາ ອານິທັດສະນະປະຕິຄາ ທຳມາ ພາເວ ທິຕິກັງ ຈະຕຸມະຫາລາຊິກາ ເທວາ ສັດທະມະນຸດສາເວສຸງ ຈະຕຸມະຫາລາຊິກາ ພັນລະຍາ ມີຄວາມຮັກ ຄວາມອາພອນຕໍ່ລູກທັງຫ້າຄົນ ແລະ ອອກຕົນຍາດໂຍມໂດຍເທົ່າທຽມກັນ. ທ່ານມີຄວາມຈົງຮັກພັກດີຕໍ່ປະເທດຊາດບ້ານເມືອງ ຕໍ່ພຸດທະສາສະໜາ ເປັນກັນເອງຕໍ່ໝູ່ຄູ່ ມີໃຫ້ໄວ້ປັນແກ່ຍາດຕິພີ່ນ້ອງມາຢູ່ສະເໝີ. ສົມຄວນທີ່ລູກທັງຫ້າຄົນ ແລະ ອອກຕົນຍາດໂຍມຖືເພິ່ນວ່າ ເພິ່ນຄືພະອະລະຫັນປະຈຳເຮືອນ, ເພິ່ນຄືເປັນພະອະລະຫັນປະຈຳບ້ານ, ເພິ່ນຄືເປັນພະອະລະຫັນປະຈຳຊີວິດ, ເປັນພົມມະລິຂິດຊີວິດຂອງລູກ ທີ່ພວກລູກຫຼານໄດ້ພົ້ນຮົ່ມເງົາບາລະມີຂອງທ່ານຢ່າງມີຄວາມສະຫງົບ ແລະ ຮົ່ມເຢັນ. ພວກທ່ານທີ່ຮັກແພງທັງຫຼາຍເນາະ ເພິ່ນຕໍ່ບຸນຄຸນທີ່ເພິ່ນໄດ້ລ້ຽງລູກທັງຫ້າຄົນຈົນເຕີບໃຫຍ່ ຕໍ່ຜົນງານອັນປະເສີດລ້ຳຄ່າທີ່ມີຕໍ່ປະເທດຊາດບ້ານເມືອງ ຕໍ່ພຸດທະສາສະໜາ ສົມຄວນພວກເຮົາທີ່ໄດ້ຈາລຶກບຸນຄຸນຂອງເພິ່ນໄວ້ເນາະ. ໃນໄລຍະຜ່ານມາເພິ່ນກໍໄດ້ເຄີຍໄປແລ້ວໄປເລົ່າໃນງານສົບຂອງຄົນອື່ນ, ແຕ່ມື້ນີ້ເປັນງານຂອງເພິ່ນເອງ ພີ່ນ້ອງ. ອັນນີ້ຄືຄວາມເປັນຈິງຂອງມວນຊັ້ນ ທີ່ໃດມີເກີດທີ່ນັ້ນມີຕາຍ. ເຮົາກໍເຄີຍທຸ່ມຜະຫຼອນຫຍ້ຳອາຫານກິນລ້ຽງຊົ່ວ ກະຫາກຫຼຸດຫຼົ່ນຊ້ຳ ພັນຊິຫຍ້ຳກໍບໍ່ມີ ເມື່ອຕໍ່ໄປພີ່ນ້ອງເຖົ້າໄປແລ້ວ ເພິ່ນເອົາໄປ ເອົາໄປແຕ່ລະອັນແຕ່ລະແນວເນາະ. ດັ່ງເຄີຍດີໂດຍເພື່ອເຕົ້າເດີພີ່ນ້ອງເນາະ. ພໍ່ແມ່ມີເປັນຜູ້ ເປັນຜູ້ທີ່ໃຫ້ເຮົາທຸກສິ່ງທຸກຢ່າງແກ່ລູກ. ຢູ່ໃນໂລກນີ້ບໍ່ມີໃຜຈະຮັກເຮົາເທົ່າພໍ່ແມ່. ຜິດຄັ້ງທີໜຶ່ງ ພໍ່ແມ່ໃຫ້ອະໄພ, ຜິດຄັ້ງທີສອງ ພໍ່ໃຫ້ໂອກາດ, ແຕ່ຍັງອີກຄັ້ງທີສາມ ພໍ່ກໍປ່ອຍໄປຕາມເວນຕາມກຳ. ແມ່ຂາວບໍ່ຖ່າຍຮູບບໍ່? ແມ່ຂາວບໍ່ຖ່າຍຮູບບໍ່? ຖ່າຍໄວ້ເດີ ຖ່າຍໄວ້ເດີເນາະ. ສຳເນນບົດໃໝ່ ຕັ້ງແຕ່ເນາະ ຖ່າຍໄວ້ກໍຖ່າຍເນາະ ຜູ້ໃດຢາກຖ່າຍເດີ ລູກໆຫຼານໆເນາະ. ອັນນີ້ກໍຂ້າພະເຈົ້າທ່ານພູວົງບໍເນາະ ທ່ານພູວົງ